ອ້າວ ພີ່ນ້ອງເນາະ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ ພີ່ນ້ອງ. ມື້ນີ້ກໍຢູ່ກັບບ່າວໂອລິ Channel ອີກແລ້ວພີ່ນ້ອງເນາະ. ມື້ນີ້ບ່າວໂອລິກໍມາເຮືອນແມ່ຖາວອນຄືເກົ່າຄືເດີມພີ່ນ້ອງເອີຍເນາະ. ກະຮອມເຂົ້າມາແລ້ວລະ ການເຮັດເຮືອນຄົວກໍໄດ້ໃກ້ແລ້ວພີ່ນ້ອງເອີຍເນາະ ໃກ້ແລ້ວເນາະ. ແຕ່ວ່າກະເຄື່ອງກະ ເພາະວ່າເຮົາຊື້ມາພໍເບິດແລ້ວນະ ມີແຕ່ວ່າເພິ່ນຈັບຂຶ້ນຕອກ ຈັບຂຶ້ນຕອກຢ່າງດຽວເນາະ. ເງິນຊື້ເຫຼັກຕະປູເຮົາກໍເອົາໃຫ້ເພິ່ນໄປຊື້ເອງ ເພິ່ນຢາກໄດ້ອັນເຫຼັກຕະປູແບບໃດແບບໃດຫັ້ນນະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ພີ່ນ້ອງເອີຍເນາະ ກະມື້ເຊົ້ານີ້ເນາະພີ່ນ້ອງ ບ່າວໂອລິຕື່ນມາ FC ຜູ້ເພິ່ນເຄີຍແຊັດນຳບ່າວໂອລິຕະຫຼອດຫັ້ນນະ ເພິ່ນກະຖາມບ່າວໂອລິຢູ່ພີ່ນ້ອງເອີຍເນາະ ວ່າບ່າວໂອລິຄືໄປຜູ້ດຽວ ເພິ່ນວ່ານະ ແຕ່ລະມື້ນະ ຄືໄປຜູ້ດຽວ ໄປບ້ານແມ່ຖາວອນນະ ກະເຫັນແຕ່ຜູ້ດຽວ ເພິ່ນວ່າ. ບ່າວໂອລິກະບໍ່ຈັກແນວຊິວ່າພີ່ນ້ອງເນາະ ອັນເຮົາມີງານຢູ່ພີ້ ເຮົາກະມາຢູ່ພີ້ແຫຼະພີ່ນ້ອງເນາະ ເພາະວ່າທີມງານເຮົາກະແຍກກັນໄປ ແຍກກັນ ນັ້ນ ໄປເຮັດງານໃຜງານມັນພີ່ນ້ອງເນາະ. ມີໂອກາດຈັ່ງມາພົບມາພໍ້ກັນໄດ໋ ແຕ່ລະເທື່ອນະ ທີມງານ ບໍ່ແມ່ນເຮົາຊິໄປນຳກັນຕະຫຼອດໄດ້ໄດ໋ພີ່ນ້ອງເອີຍ. ຄືບ່າວວຽງລາວກະມີງານທາງນັ້ນ ບ່າວໂອລິມີງານທາງນີ້ ຕ່າງຄົນຕ່າງມີງານທຳນຳກັນວ່າຊັ້ນຊະ. ລະເລື່ອງອັນໜຶ່ງພີ່ນ້ອງເອີຍເນາະ ແລ້ວເພິ່ນກະຖາມຢູ່ວ່າ ບ່າວໂອລິຄືບໍ່ຂີ່ລົດໃຫຍ່ ເພິ່ນວ່າ. ໂອ້ຍ ພີ່ນ້ອງເນາະ ດ້ວຍສະຖານະຂອງບ່າວໂອລິນີ້ນະ ຂີ່ລົດຈັກຍັງຍາກແລ້ວພີ່ນ້ອງເອີຍ ຊຸມື້ນີ້ນະ ຂີ່ລົດຈັກຍັງລຳບາກແລ້ວ ຂີ່ລົດຈັກຍັງຊິບໍ່ມີເງິນເຕີມນ້ຳມັນວ່າຊັ້ນຊະ ຄັນຜູ້ໃຫຍ່ບໍ່ໃຫ້ນະ. ເພາະວ່າແຕ່ລະເດືອນເງິນກໍເດືອນລະ 100 200 ເນາະພີ່ນ້ອງ ເດືອນລະ 3 4 5 ລ້ານ ສົມມຸດວ່າໄດ້ຫຼາຍໄດ້ນະ ກໍຍັງຊິຂີ່ລົດໃຫຍ່ນີ້ ເປັນໄປບໍ່ໄດ້ດອກພີ່ນ້ອງເອີຍເນາະ. ຄິດເບິ່ງວ່າບ່າວໂອລິນະ ເຮັດຢູທູບມານີ້ ເຮັດກ່ອນໝູ່ອີກໄດ໋ພີ່ນ້ອງເອີຍເນາະ. ບ່າວໂອລິນະ ເຮັດກ່ອນໝູ່ອີກໄດ໋ ເຮັດກ່ອນໝູ່ ແລ້ວກະ ຫຼືອາດເຮົາຊິບໍ່ມີຍອດວິວຫຼືຫຍັງ ເຮົາມີແຕ່ເຮົານີ້ນະ ບໍ່ມີລົດມີລາງຂັບ ບໍ່ມີລົດກະບະຂີ່ຄືເຂົາເຈົ້າເນາະພີ່ນ້ອງເນາະ. ເພາະວ່າເຮົາດ້ວຍໂອກາດ ແລະ ການໃຊ້ຊີວິດຂອງຄົນນະ ມັນຕ່າງກັນໄດ໋ພີ່ນ້ອງເອີຍເນາະ. ເຮົາບໍ່ມີລົດມີລາງ ເພາະວ່າເຮົາກະໄດ້ເບິ່ງໄດ້ແຍງ ມີພາລະໜ້າທີ່ຕ່າງກັນໄດ້ກັບໝູ່ກັບຄູ່ ວ່າຊັ້ນຊະເນາະ. ພາລະຄົນເຮົາບໍ່ຄືກັນເນາະ. ເວົ້າໄປສັ່ງພີ່ນ້ອງ ເວົ້າພື້ນລົດພື້ນລາງ ຂະໜາດອັນໄຟຟ້ານີ້ນະ ໄຟຟ້າອັນບ່າວໂອລິຍັງບໍ່ມີເປັນຂອງຕົວເອງເລີຍ ເກັບເງິນໄວ້ເຂົ້າໄຟຟ້າຢູ່ 7-8 ພັນນີ້ແຫຼະພີ່ນ້ອງເນາະ. ຖາມເຂົາເຈົ້າເບິ່ງ ຖາມຜູ້ເຂົ້າໄຟນະ ປະມານ 7-8 ພັນ 8,000 9,000 ນີ້ລະ ເກັບເງິນຢູ່ ບ່າວໂອລິກັບເມຍກໍໄດ້ ຈັກຊິເກັບຈັ່ງໃດເນາະພີ່ນ້ອງ. ເບິ່ງຍອດວິວກໍໜ້າຊິຮູ້ ມັນຊິມີເກັບຈັ່ງໃດ. ວ່າຊິເກັບໄດ້ແລ້ວພັດພໍ່ເຖົ້າແມ່ເຖົ້າທາງນັ້ນກໍວ່າເຈັບປ່ວຍພີ່ນ້ອງເອີຍເນາະ. ໂອນໃຫ້ເພິ່ນອີກບໍ່ແມ່ນງ່າຍ ບ່າວໂອລິຈຶ່ງໜ້າດຳເຂົ້າກະປັກເລີຍເນາະພີ່ນ້ອງ. ໄຟກໍຍັງໃຊ້ນຳອ້າຍບອດພີ່ນ້ອງ ນ້ຳເຈາະນ້ຳບາດານເຮົາກໍຍັງໃຊ້ນຳເພິ່ນ. ຕອນນີ້ເຮົາບໍ່ທັນມີຫຍັງທີ່ວ່າອອກເຮືອນກໍຍັງບໍ່ມີ ແບບວ່າເຮົາໃຊ້ເອງເລີຍ ນອນແຕ່ເຮືອນເຈົ້າຂອງກໍຊື່ ວ່າຊັ້ນຊະ. ມີແຕ່ວ່າເຮົາເປີດຮ້ານຄ້າ ເຮົາກໍໄດ້ເສຍເງິນຫຼາຍກວ່າເພິ່ນແດ່ ເພາະວ່າເຮົາໃຊ້ໄຟເດ້. ນີ້ຍັງດີແລ້ວນະ ໝູ່ໃຫ້ໃຊ້ນຳພີ່ນ້ອງເອີຍເນາະ. ເຮົາອາໄສໃຊ້ນຳອ້າຍ ໃຊ້ນ້ຳກໍນຳອ້າຍ ກໍເຊີນຊິເວົ້າພື້ນລົດພື້ນລາງພີ່ນ້ອງເນາະ. ຢູ່ໄປພໍບໍ່ຕາຍນີ້ກໍພື້ນແລ້ວ ເພື່ອເກັບເງິນອັນເຂົ້າໄຟໄດ້ນີ້ ກໍຈັກຊິຍາມໃດ ຟັງເບິ່ງປີໜ້າປີໃນ ຊິທັງນ້ຳພ້ອມ ເກັບເງິນເຂົ້າໄຟນຳພີ່ນ້ອງເອີຍເນາະ. ມັນກໍບໍ່ໄດ້ທຳມະດາພີ່ນ້ອງນະ ເຮັດງານຊຸມື້ນີ້ກໍເຮົາກໍເວົ້າງ່າຍໆຊະ ພໍແຕ່ຄ່ານົມລູກ ຄ່າຢົງຄ່າຢາແຕ່ລະເທື່ອພີ່ນ້ອງເອີຍເນາະ. ບໍ່ໄດ້ແມ່ນຊິພໍລ່ຳພໍລວຍໄດ໋ ແຕ່ວ່າມັນກໍພໍຢູ່ຕົວ ຢ່າງນັ້ນບໍ່ເຮັດເຮົາແຮ່ງບໍ່ມີກິນຊ້ຳ. ເອົ້າ ພີ່ນ້ອງເອີຍເນາະ ເວົ້າເລື່ອງອັນນັ້ນອີກເທື່ອໜຶ່ງ ເລື່ອງຂອງນ້ອງແຕ ນ້ອງຕຸກເນາະ ວ່າ FC ຄອມເມັນວ່າ ບ່າວໂອລິນີ້ຍຸຍົງໃຫ້ຜິດກັນ ເຮົາບໍ່ໄດ້ຍຸຍົງອີ່ສັງດອກພີ່ນ້ອງເອີຍເນາະ. ແລ້ວກໍວ່າບ່າວໂອລິມັກຖ່າຍດຣາມາ ເອົາເວົ້າຄວາມຊື່ເດີພີ່ນ້ອງເນາະ. ເວລາເຮົາມາຖ່າຍເຮັດຄວາມດີ ສ້າງເຮືອນສ້າງຊານໃຫ້ຄົນຍາກຈົນແບບນີ້ FC ຜູ້ເພິ່ນມັກຄອມເມັນວ່າໃຫ້ບ່າວໂອລິເຊົາຖ່າຍດຣາມານະ ເພິ່ນບໍ່ໄດ້ເບິ່ງໃຫ້ໃດ ບໍ່ມີໃຜຄອມເມັນ ບໍ່ມີໃຜເບິ່ງໃຫ້ອີກ. ເພິ່ນມັກເບິ່ງດຣາມາແນວນັ້ນ ແຕ່ເວລາເຮົາໄປຖ່າຍເພິ່ນກະຮ້າຍເຮົາເນາະ. ແຕ່ວ່າບໍ່ເປັນຫຍັງ ເຮົາຖ່າຍປະປົນກັນໄປ ຄັນເຮົາຖ່າຍແບບບໍ່ມີຍອດວິວຈັກທີ ມັນເປັນໄປບໍ່ໄດ້ ມັນຢູ່ບໍ່ລອດຢູທູບນະພີ່ນ້ອງ. ເວົ້າຄຳຊື່ຊະ ໃຫ້ FC ນະເຫັນໃຈກັນແດ່ ເຫັນໃຈກັນນຳພີ່ນ້ອງເອີຍເນາະ ໃຫ້ເຫັນໃຈກັນແດ່ ເຫັນໃຈກັນນຳ. ເລື່ອງຄວາມທຸກຄວາມຍາກ ເບົາອີ່ຫຼີນີ້ ເບົາອີ່ຫຼີເອງນີ້ບໍ່ຄ່ອຍໄດ້ຈົ່ມລົງຢູທູບດອກ ເບົາອີ່ຫຼີບໍ່ຄ່ອຍເວົ້າດອກ ວ່າຕົວເອງບໍ່ມີນັ້ນບໍ່ມີນີ້ ເພາະວ່າຄັນເວົ້າຫຼາຍເນາະ ມັນກະຊິບໍ່ເປັນ ເຮົາເປັນຢູທູບເບີສາຍບຸນເນາະ ພີ່ນ້ອງເນາະ. ເຮົາໄດ້ຊ່ອຍເຫຼືອຜູ້ຄົນ ກໍຍ້ອນຜູ້ຫຼັກຜູ້ໃຫຍ່ຊ່ອຍເຮົາໄດ້ ເຮົາຈັ່ງໄດ້ຊ່ອຍ. ຄັນເພິ່ນບໍ່ຍື່ນມືເຂົ້າມາຊ່ອຍ ເຮົາກໍຢູ່ຊື່ໆນີ້ແຫຼ້ວ ເຮົາກໍບໍ່ໄດ້ໄປຊ່ອຍໃຜແລ້ວ ພີ່ນ້ອງ. ເງິນຄຳກຳແກ້ວກໍບໍ່ມີ. ຄືວານນີ້ຂະໜາດໄປທາງແບງນະ ເຫັນຄົນໄດ້ລູກໃໝ່ໆນັ້ນນະ ເຂົາຂໍເງິນຄ່າລົດກັບບ້ານ ເຮົາຍັງບໍ່ມີປັນຍາໃຫ້ ເຮົາຍັງໃຫ້ໄດ້ແຕ່ 100,000 ແລ້ວກໍໄປຊື້ນ້ຳຊື້ໃນກໍເບິດ 100,000 ພໍດີເບິດເປັນ 200,000. ເພາະວ່າມັນ ຄັນເຮົາໃຫ້ເຂົາຫຼາຍ ໂຕເອງພັດຊິບໍ່ມີໃຊ້. ຄົນເຮົານະຊ່ອຍໂຕເອງໄດ້ແລ້ວຈຶ່ງຊ່ອຍໝູ່ໄດ້ ພີ່ນ້ອງເອີຍເນາະ. ໂຕເອງແຂງແຮງແລ້ວຈຶ່ງໄປໂຈມໄປຍໍໝູ່ໄດ້. ເອົ້າ ພີ່ນ້ອງເອີຍ ເວົ້າຫຼາຍຢາຍຫ້າງອີ່ຫຼີ ເບົາອີ່ຫຼີມື້ນີ້ເນາະ ພີ່ນ້ອງເອີຍເນາະ. ມື້ນີ້ ອັນນີ້ເລີ່ມຈ່ອຍລົງແລ້ວ ເບົາອີ່ຫຼີ. ມື້ນີ້ເບົາອີ່ຫຼີຊິມາຣີວິວອັບເດດເຮືອນຂອງແມ່ຖາວອນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ໃກ້ຊິແລ້ວຊິທົ່ວແລ້ວບໍ່ຫັ້ນນະ. ແລ້ວກໍເລື່ອງຫ້ອງນ້ຳນະ ທາງເອື້ອຍເພິ່ນຖາມມາແລ້ວ ເບົາອີ່ຫຼີໄດ້ສະຫຼຸບລວບຍອດເບິ່ງແລ້ວ. ເບົາອີ່ຫຼີເຄີຍເຮັດຫ້ອງນ້ຳນີ້ ບາງບ່ອນກໍແພງ ບາງບ່ອນກໍຖືກ. ຖ້າເຮົາເຮັດເອົາສັງກະສີແອ້ມນີ້ກໍຖືກ ຖ້າເຮົາເຮັດແບບເອົາປູນເອົາຫຍັງສາບຈັບເກືອ ທາສີຈັບເກືອນະ ຄືເບົາອີ່ຫຼີເຮັດຢູ່ບ້ານດົງແງວເນາະ ເບິດຕັ້ງ 700-800 700-800 ຫຼຽນນີ້ພີ່ນ້ອງ. ບໍ່ທຳມະດາໄດ໋ຄູ່ມື້ນີ້ເນາະ. ແຕ່ວ່ານີ້ ອັນນີ້ເຮົາບໍ່ໄດ້ຈ້າງ ກໍໜ້າຈະລົດລົງມາເນາະ. ເວົ້າງ່າຍໆ 500 ບໍ່ຫຼຸດແຫຼະ ແຕ່ລະບ່ອນ 500 ຫຼຽນບໍ່ຫຼຸດ ບໍ່ຫຼຸດແທ້ໆ. ອັນເຮັດຫ້ອງນ້ຳສະໄໝນີ້ໄດ໋ ໃຜຈັກວ່າແນວໃດວ່າໂລດ ກະເບົາອີ່ຫຼີ ໄປລະດັບໝື່ນ 15,000 ນະ 15,000 ຂຶ້ນຊະໄປ ເບົາອີ່ຫຼີເວົ້າໂລດ. ນອກຈາກວ່າເຮົາເຮັດຫ້ອງນ້ອຍໆນະ ຫ້ອງນ້ອຍໆ ເພາະມັນເຄື່ອງຂອງມັນຂຶ້ນ ແລ້ວກໍມັນຂຶ້ນບໍ່ລົງເດ້ພີ່ນ້ອງ. ບລັອກແຕ່ກີ້ເບົາອີ່ຫຼີເຄີຍຊື້ຕອນເບົາອີ່ຫຼີເຮັດເຮືອນ ເຮັດເຮືອນໃຫ້ພໍ່ເຖົ້າຢູ່ບ້ານ 1,500 ກີບ ດຽວນີ້ມັນ 4,000 ກວ່າກີບແລ້ວ. ເພີ່ມຂຶ້ນມາເທົ່າໃດພີ່ນ້ອງ ຈາກ 4-5 ປີນະ ມັນບໍ່ໄດ້ທຳມະດາໃດ໋. ໄປພີ່ນ້ອງ ໄປເບິ່ງນຳກັນ. ກ່ອນອື່ນກໍເບົາອີ່ຫຼີຕ້ອງຂໍຂອບຄຸນ ຂອບຄຸນເອື້ອຍຈູດີ້ອີກຄັ້ງໜຶ່ງ ທີ່ໃຫ້ເບົາອີ່ຫຼີເປັນສະພານບຸນໃຫ້ເຂົ້າມາ. ເບົາອີ່ຫຼີກໍພະຍາຍາມເຂົ້າມາຈອບຄູ່ມື້ຢູ່ພີ່ນ້ອງ ແຕ່ວ່າເຮົາຢູ່ບໍ່ດົນ ຈອບແລ້ວກໍວາງບອກແບບໃຫ້ເພິ່ນ ເພິ່ນກໍຮູ້ ຮັບຮູ້ແລ້ວເຮົາກໍໄປ ມັນຈັ່ງບໍ່ຜິດພາດຫັ້ນນະ. ເບິ່ງນຳກັນ ທຸກຢ່າງທີ່ເຮົາຊື້ມານະ ມັນໜ້າຈະພໍແລ້ວເນາະ. ຖ້າບໍ່ພໍກໍມັນບໍ່ຈັກແນວແຫຼະພີ່ນ້ອງເນາະ. ເຮົາວ່າເຮົາພໍແລ້ວເດ້ ຄືເຮົາຊື້ມາເກົ້າອັນ ສົມມຸດວ່າເຮົາແອ້ມແຕ່ສາມດ້ານເນາະ ເກົ້າຕັບ ແປດ ສອງ ສາມ ແປດ ເກົ້າ ຫຼາຍເຕີບພຸ້ນແຫຼະພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ. ນີ້ລະພີ່ນ້ອງ ຄັນໄດ້ຈົ່ມແລ້ວມັນຍາວ ເບົາອີ່ຫຼີກໍໄດ້ ຕິດຕໍ່ ນີ້ ເບົາອີ່ຫຼີວ່າຊິໄປຊື້ຕຽງໃຫ້ອັນສາວນ້ຳຢູ່ ເພາະວ່າທາງເອື້ອຍເພິ່ນໃຫ້ເງິນມາຊື້ຕຽງ ແຕ່ວ່າເບົາອີ່ຫຼີອັນໄປຫາບ່າວບອດແລ້ວໄປຊື້ແກ້ໃຫ້ ແຕ່ວ່າກໍຍັງບໍ່ໄດ້ ລາວກໍຍັງບໍ່ທັນວ່າງ ແລ້ວເຮົາກໍບໍ່ທັນໄດ້ໄປຊື້ເນາະ. ເຮືອນປ້າອອດ ເອີຍ ເຮືອນຖາວອນນີ້ ຄືເຮືອນຄົນລວຍນີ້ພີ່ນ້ອງ ເຮືອນຄົນລວຍກະເດາະ. ເອົາເດ້ ເປັນຮູບເປັນຮ່າງແລ້ວ ເປັນໂຄງຕາຂ່າຍ. ປິດໄວ້ປັບ ເບິ່ງເດີ ຂ້ອຍຊິເບິ່ງກ່ອນວ່າເຮົາຊິເຮັດຈັ່ງໃດ. ສະບາຍດີເດີ ອ້າຍນາຍເດີ. ເຈົ້າ ສະບາຍດີ. ເດີ ໂອ້ ເຈົ້າໃສ່ເສັ້ນຮຽບຮ້ອຍ. ເຈົ້າ ໃສ່ເສັ້ນເຮົາກໍແລ້ວ. ເຮົາກໍແລ້ວ ບໍ່ມີຄົນຕອກໂປ່ງອຽງໃສ່ ຕອກ ຂອບປະຕູໂປ່ງອຽງ. ຈັບຂຶ້ນໄປຕອກໃສ່ບໍ່ ຫຼືວ່າຈັ່ງໃດ? ເຈົ້າແທກແລ້ວບໍ່? ຍັງບໍ່ໄດ້ແທກ ຍັງບໍ່ທັນຖາມພໍ່ວ່າເພິ່ນຈະເອົາສູງຕ່ຳແບບໃດນະ. ຖ້າແທກແມ່ນແບບປະມານ 50 ເຊັນແຫຼະ 50 ເຊັນແຫຼະ ແຕ່ພື້ນປະມານ ຢ້ານມັນຄຸມເທິງເດ້. ເອີ ຄຸມເທິງກໍບໍ່ຄັກນະ. ໄປລອງຈັບຍໍຂຶ້ນໃສ່ເບິ່ງນະ ຍໍໄດ້ບໍ່ຜູ້ດຽວ? ພໍໄດ້ຢູ່. ເອີ ມານນີ້ແຫຼະນີ້. ເຈົ້າ ຄັກຢູ່ດອກ. ພື້ນກໍບໍ່ຕ່ຳບໍ່ສູງໂພດ ພໍດີ. ໄດ້ຢູ່ ໄດ້ຢູ່. ພີ່ນ້ອງເນາະ ນີ້ລາວເລີ່ມໃສ່ແລ້ວ. ອັນນີ້ຈະເປັນຕະນະ ເຮົາຊິໃສ່ໄມ້ອັນນັ້ນເອົາ ພີ່ນ້ອງເນາະ ຄືບ່າວລິວ່າລະ. 50 ເຊັນ ແຕ່ນີ້ນະ ເອົາຍາວໄປທາງນີ້ 130 ບໍ່ ເຮົາແທກນີ້ນະ 130. ໂອເຄ ພໍດີລະ. 130 ແລ້ວກໍ 50 ເຊັນ ຄວາມສູງສ່ຳນີ້ ໃສ່ໄມ້ພໍດີສ່ຳນີ້. ໃຫ້ພີ່ນ້ອງ ຄວາມແຄບຄວາມຫ່າງກໍຊິປະມານນີ້. ໂອ້ຍ ໂອ້ຍ ເຈັບໄດ໋ ໃຫ້ນາຍ. ບໍ່ກວ້າງໂພດບໍ່ນະ? ບໍ່ກວ້າງນະ ພໍດີ ພໍດີບໍ່? ຄັນເອົາລົງມາອີກມັນຈະແຄບໂພດເນາະ. ຮະ? ເອົາ 45 ຫຼືວ່າ ໂອ້ ເດີ ສົມມຸດວ່າເອົາລົງມາອີກຈັກໜ້ອຍ 45 ເນາະ. ກວ້າງໂພດ. ຈັບຊ່ວຍ ປະມານນີ້ແຫຼະເນາະ. ນີ້ລະພີ່ນ້ອງ 45. ແທ້ສຸດທ້ຳ. ອັນນີ້ເຮົາຊິຈົ່ງເປັນປ່ອງ ແລ້ວເປັນຕາຂ່າຍຕາຄິວໃສ່ນະພີ່ນ້ອງ ເພາະວ່າທາງເອື້ອຍເພິ່ນວ່າເນາະ ໃຫ້ດັງໄຟນະຢູ່ແຖວນີ້ເພິ່ນວ່າເນາະ ໃຫ້ດັງໄຟຢູ່ແຖວນີ້ແລ້ວກໍ ມັນກໍຊິອອກໃນຫັ້ນ ແລ້ວລົມມັນມາທາງນີ້ ພໍໄດ້ເປົ່າອັນທ່າໃຫ້ມັນອອກທາງນັ້ນ ແລ້ວທາງນີ້ເຮົາຊິໃສ່ຝາເດ້ ມັນກໍເລີ່ມງາມແລ້ວເດ້ ຄືແຫຼະ ເລີ່ມຄື ເລີ່ມຄື. ບ່ອນນີ້ ນີ້ຈະເປັນທາງ ຈັກຊິເຮັດທາງຂຶ້ນຫຼືບໍ່ຢູ່ນີ້ ບໍ່ພາວເຮັດເດີຕົວນີ້ເດີ. ເຈົ້າ ເຈົ້າ. ດຽວເຮົາຊິຖາມເອື້ອຍເພິ່ນກ່ອນວ່າເພິ່ນຊິເຮັດທາງຂຶ້ນຢູ່ນີ້ພ້ອມບໍ່ ຫຼືວ່າໃຫ້ເຮັດທາງດຽວ ທາງດຽວກໍຄັກຄືກັນ ຂ້ອຍວ່າ ແຕ່ ແບບໃດກໍໄດ້ ງາມຢູ່ໝົດສອງທາງເຫລອ? ຂ້ອຍວ່າຄັກ ທາງແບບໃດກໍງາມເຫລອ? ຄັກຢູ່ຂ້ອຍວ່ານະ ເຈົ້າ ເພາະວ່າອອກທາງນີ້ກໍໄດ້ ອອກທາງນັ້ນກໍໄດ້ຫັ້ນນະ ທາງນັ້ນລະ ອັນນັ້ນເຮົາໄວ້ຂຶ້ນໄປນັ່ງຢູ່ຫັ້ນເດ້. ເຈົ້າ. ໂອ້ ມັນກໍສູງຢູ່ ມັນກໍກວ້າງຢູ່ເນາະ ມັນບໍ່ໄດ້ຕ່ຳໆເດີ. ສູງກວ້າງຢູ່ໄດ໋ພີ່ນ້ອງ ເອີຍ ມັນບໍ່ໄດ້ຕ່ຳເດ້. ຄັນເອົາສູງກວ່ານີ້ມັນຄັກ ຊິເຂີນກັບຕົວນີ້ລະ ຊິຂັດກັບກອງຕະຫຼາດເຮືອນ. ແມ່ນ ບໍ່ເອົາໄດ້ສູງ ມັນພໍດີລະ. ຄັນເຮົາເອົາຂຶ້ນສູງສ່ຳນີ້ເນາະ ພື້ນມັນກໍ ໂອ້ ເຢິງໄປນີ້ເດ້ ເຕິງເຢິງ ຂັດເນາະ ເຕິງເຢິງ ແລ້ວກໍຕົວນີ້ມັນກໍເຕິງເຢິງອີກ. ຖືກແລ້ວນະ ຖືກມວຍທີ່ເຮົາເຮັດນະ ມັນຖືກແລ້ວ ເຮັດໄປຕາມແບບ ແລ້ວກໍຕາມມວຍມັນແຫຼະ ເຮັດເຮືອນ ເຮັດໄປມົ້ວຕົວບໍ່ໄດ້. ຄັກແລ້ວພີ່ນ້ອງເອີຍເນາະ ນີ້ລະ ເພິ່ນແຫະເພິ່ນແອ້ມ ທາງນີ້ນີ້ຊິບອກບ່າວລີວ່າຊິເຮັດບັງຂຶ້ນວ່າບ່ອນນີ້ ບັງຂຶ້ນນະເນາະ ຂຶ້ນມາຂຶ້ນບ່ອນນີ້ ແລ້ວຊິເຮັດເປັນລູກກະດິ່ງ ຊິຕັດອັນນີ້ໄດ້ໃສ່ ບໍ່ເອົາໄດ້ ໝາກກະດິ່ງຄືຢູ່ເທິງມັນບໍ່ຄັກ ບໍ່ເອົາໝາກກະດິ່ງແບບນີ້ ບໍ່ຄັກຂ້ອຍ ເພາະວ່າມັນຕ່ຳເດ້ ມັນຢູ່ຕ່ຳ ມັນບໍ່ຄືມັນສູງເດ້. ແມ່ນໆ. ຄັນຢູ່ສູງນະງາມ ໝາກກະດິ່ງ. ເຈົ້າ. ແຕ່ວ່າ ເພາະວ່າຢູ່ຕ່ຳນີ້ມັນຊິ ມັນບໍ່ແມ່ນຫຼ່ຽມໂຊທາງລຸ່ມ. ແມ່ນ. ມັນເປັນແບບ ໄວ້ພະນັກພິງເນາະ. ແມ່ນໆ. ເອີ ມັນຈະວ່າເຮັດໄປ ຂະໜາດວ່າໄມ້ຂ້ອຍສັ່ງມາຫຼາຍເດ້ນີ້ ຍັງຈັກຊິພໍຫຼືບຸ ເພາະວ່າເຮົາຊິມາເຮັດລູກນີ້ອີກ. ເອີ ເອົາສູງຈັກເຊັນໜຶ່ງ ໃສ່ໄມ້ນີ້ ໄມ້ອັນນັ້ນ ໄມ້ ຂ້ອຍວ່າ ໄມ້ດິ່ງມັນນີ້ ຂ້ອຍວ່າບໍ່ສູງປານໃດເດ້. 60 ບໍ່? ສູງໂພດ 60 ນີ້ ເພາະວ່າມັນມີຕົວພື້ນຢູ່ ມັນມີຕົວເຈົ້າຕັ້ງຕົວພື້ນຢູ່ແລ້ວ. 60 ນີ້. ເອີ ສູງໂພດ ໄມ້ຂອບຫົວມັນກໍ 4 ເຊັນເລີຍ. ແມ່ນ. 40 ນີ້ນະ ຂ້ອຍວ່າ. ເອົາ 40 ບໍ່? ເພາະວ່າເຮົາໄລ່ແຕ່ພື້ນຂຶ້ນເດ້ ເຮົາບໍ່ໄດ້ໄລ່ແຕ່ນີ້ຂຶ້ນນະ. ເອີ ເນາະ ເຮົາໄລ່ແຕ່ພື້ນ ຕັດລູກລະ 40 ລູກລະ 40 ມັນກໍຍາວແລ້ວ. ເສັ້ນ 40 ມານີ້ກໍໄດ້ ສີ່ປາຍຢູ່ແລ້ວ ແຕ່ປະມານ 50 ເນາະ ເສັ້ນ 50 51 ກໍມັນໄມ້ເນີ້ຍ ປະມານນີ້ ສູງຢູ່ 45 ເດີ ເອົາ 45. ເຈົ້າ. ເອີ 45 ເພາະວ່າຕົວນີ້ມັນກໍສູງເຕີບແລ້ວ. ເຈົ້າ. ແຕ່ຄັນມັນສູງຫຼາຍນີ້ ມັນຊິບໍ່ຄັກນຳຕົວນີ້ ສູງໂພດເນາະ. ແມ່ນ. ເອົາ 45 ພໍ ເພາະວ່າເຮົາຕັ້ງໃສ່ແບບນີ້. 45 ກໍແທກໄມ້ຕົວນີ້ 48 ນີ້ ເສັ້ນກໍ 4 ເສັ້ນ 45 ກໍເຂົ້າ 50 ເລີຍເດ້. ລະດັບຄວາມສູງນີ້ ພໍດີຮອດນີ້ໄດ້ 50 ໂອເຄ. ຕັ້ງໄວ້ເດ້ 50 ເຊັນ ຄືສູງກັນເລີຍ ເລື່ອນລົງໄມ້ ປົກເພິ່ນມັນເລີຍ. ຄັນເອົາແບບນີ້ມັນກໍໄດ້ແຄບໄປ ເພາະວ່າເຮົາຢາກຕັ້ງໃຫ້ ເຮົາຢາກໃຫ້ມັນຕັ້ງມັນລະອຽດ. ຄັນເອົາແບບນີ້ນີ້ມັນ ກຳໜາດນີ້ມັນບໍ່ພໍດີກັນເນາະ. ແມ່ນ. ພະຍາຍາມມາ ເຮົາຕັ້ງແຄບນີ້ບໍ່ໄດ້ບໍ່? ຕັ້ງເອົາຫຼ່ຽມນອກບໍ່? ເອົາຫຼ່ຽມນອກພຽງບໍ່? ໄດ້ ໄດ້ ໄດ້. ເອົາ ຂ້ອຍວ່າເອົາຫຼ່ຽມນອກ. ເຈົ້າ. ຫຼ່ຽມນອກພຽງນີ້ມັນຊິຄັກກວ່າ. ເຈົ້າ. ເພາະວ່າເຮົາຄ່ອຍເຂົ້າໃນແລ້ວກໍຍັງວ່າເນາະ ພະຍາຍາມມັນໄດ້ປານນີ້ ໄວ້ປາກັບໄຟໃຊ້ຢູ່ນີ້. ຄືຈະດອກ ມີແຕ່ເອົາຫຼ່ຽມມັນນີ້ລະ ຫຼ່ຽມນອກກໍໄດ້. ຕົວມອບຫົວມັນນີ້ຄັບ ເຈົ້າຢາກແຂງກໍໄດ້ ແຂງຂຶ້ນມັນຍັງສູງເນາະ. ບໍ່ແຂງແລ້ວ ເອົາແບບດຽວກັນ. ຄັນແນວເຮົາຊິໃສ່ແບບນີ້ ເຮົາກໍໃສ່ແບບນີ້ເລີຍ. ເອີ. ຄັນຊິໃສ່ທັງແຂງລຸ່ມ ເຮົາກໍຕ້ອງເທິງກັບແຂງຄືກັນ. ມັນບໍ່ຄັກເລີຍ ບໍ່ແຂງແລ້ວ ເອົາແບບນີ້ລະ. ເຈົ້າ. ແຕ່ວ່າ 45 ຫຼືວ່າ 40 ກໍໄດ້ ແຕ່ວ່າ ເຈົ້າ ເຈົ້າ. 45 ລະ. ເຈົ້າ. ນີ້ 45 ເດີນະ. ເຈົ້າ ເຈົ້າ. 45. ພໍ່ເຈົ້າໄປແຕ່ເຫິງແລ້ວບໍ່? ດົນເຕີບແລ້ວ. ໄປກັບໃຜແດ່? ມີສະແຕວ ແລ້ວກັບແມ່ ແລ້ວກັບພໍ່. ໃຜຊາເລັງນະ? ເຈົ້າ. ຂ້ອຍວ່າຊິຊວນລາວໄປຊື້ໄມ້ເປັນມັດນະມາ ໃຫ້ເຈົ້າຕີໃສ່ ວ່າຂ້ອຍຢາກໃຫ້ຕີໃສ່ກ່ອນ. ໄດ້ມາເລີຍ. ເພາະວ່າເຮົາຕ້ອງຕີໃສ່ກ່ອນແມ່ນບໍ່? ເຮົາຈັ່ງເຂົ້າຜາໄດ້ ມັນຈັ່ງງາມ. ແລ້ວກໍຕອກໄມ້ ແນວໄມ້ຕາລາງໃສ່ກ່ອນແລ້ວຈັ່ງແອ້ມ. ແມ່ນແລ້ວ ຄັນອັນນັ້ນກໍຖ້າເອົາມັນມາ ເຈົ້າມີແຕ່ວ່າແອ້ມໂຕອື່ນ. ເຈົ້າ. ເພາະວ່າຂ້ອຍຊິຊວນລາວໄປຊື້ຕົວນີ້. ເຈົ້າ. ເນາະ ຊື້ແລ້ວຂ້ອຍກໍຊິກາຍໄປວຽກຕ່າງຫາກ. ງາມ ເລີ່ມງາມແລ້ວບັດນີ້. ຫ້ອງນ້ຳຫ້ອງໃນ ເອົາສີ່ທໍ່ພໍບໍ່ ຫຼືຫົກ? ຂ້ອຍຖາມອີ່ຫຼີ. ຖາມ ຫ້ອງນ້ຳປະແຕວໄທ ຄັນເອົາສີ່ທໍ່ນີ້ກໍໄດ້ຄືກັນ ແຕ່ວ່າຫົກກໍໄດ້ຄືກັນ. ເພາະມັນຢາກຖາມເລື່ອງທໍ່ນ້ຳນີ້ ໄປທາງໃດລະ? ນີ້ຫຼອກ ແມ່ເຖົ້າວອນ ແມ່ເຖົ້າແຕວ ພີ່ນ້ອງເນາະ ແລ້ວກະແມ່ເຖົ້າອອດ. ແມ່ເຖົ້າອອດ. ລາວອອດບໍ່ປາກນຳໃຜຫຼາຍມື້ແລ້ວໄດ໋ນີ້ ເປັນຫຍັງເນາະ? ຄົນ ເມື່ອຍ ໄປເຂົ້າສະໂລມ ພາໄປເຂົ້າສະໂລມ ຢາກລອຍເດ້ ຫາຫຍັງບໍ່ໄດ້. ກິນແຕ່ເຫຼົ້າ ຂ້ອຍບອກ ໂອ້ ໄດ້ຟັງ. ກິນນ້ຳຂາວດຸ. ຢາກເປັນລອຍແຫຼະ ພາໄປເຂົ້າສະໂລມ. ວ່າບໍ່ສູງແລ້ວ ເທພື້ນຂຶ້ນລະສູງເລີຍເນາະ. ເຈົ້າ ເພິ່ນຈະຖາມທໍ່ ເອົາຫົກທໍ່ບໍ່ ຫຼືສີ່ທໍ່ ທໍ່ຂຸມຫ້ອງນ້ຳ? ອີງຕາມເພິ່ນນະ. ອີງຕາມ ອີງຕາມ ໄດ້ ນັ້ນແຫຼະ. ເອົາຫ້າ ໄດ້ ເອົາຫ້າບໍ່? ໃສ່ບໍ່ໄດ້ຫ້າ. ເບື້ອງນັ້ນສອງ ເບື້ອງ ເບື້ອງໜຶ່ງ ສອງ ສາມເດ້ ໃສ່ສອງ ໃສ່ສາມ ເບື້ອງ ສາມ. ສອງ ເອີ ຫ້າກໍຫ້າ ຝາສອງອັນເນາະ. ເວົ້າຖາມເບິ່ງ ຖາມໄວ້ ກໍໄດ້. ໂອ້ຍ ເມື່ອຍ ໂອ້ຍ ແຂ່ງກັນ ໂຕມັນຂຶ້ນມາແລ້ວກໍ ວ່າເຕັມລົດໄປແຕ່ລະມື້. ສະບາຍດີເດີ ແມ່ເຖົ້າວອນເດີ. ສະບາຍດີ. ຂ້ອຍບໍ່ຖືກເລກຈັກເທື່ອ ແມ່ເຖົ້າວອນເອີຍ. ຊຸມເລກປ່ອງລະ 1000 ກີບ ລອງເບິ່ງ ບໍ່ຖືກ. ບໍ່ຖືກ. ຂ້ອຍຊິຖືກ ຫຼືຊິຊື້ລົດກະບະມາຂີ່ນີ້ນະ. ອາລົມເດ້ ມາແຕ່ໃສແມ່ເຖົ້າວອນ? ມາແຕ່ໄປເບິ່ງຫຼານສາວໄຂ້. ອ້າຍຕໍ່ບໍ່ຢູ່ ອ້າຍຕໍ່ເນາະ. ໂດຍ. ນີ້ລາວຢູ່ພຸ້ນແຫຼະ ຂ້ອຍມີເງິນມາໃຫ້ລາວຢູ່ນະ ຂ້ອຍໃຊ້ເບິດພໍດີໄດ້ເງິນລາວບາດ ໄວ້ໂອກາດໜ້າເດີ ຂ້ອຍຊິບອກລາວຈັ່ງຊີ້. ແມ່ມັດຫາກະນ້ອຍຖາມແລ້ວ. ຮະ? ມັດລະແສນ. ເອີ ຂ້ອຍຊິຊວນລຸງໄປຊື້ນີ້ ຂ້ອຍບໍ່ມີລົດແກ່ມາເດ້. ຢູ່ໃນໃສແລ້ວ? ນີ້ ຫາດເຈມິງ. ມີ ຄາຊິໂນ ມີບໍ່? ຊ່ວງຄາຊິໂນນີ້ ມີງ່າຍແລ້ວ ເຮົາຈຶ່ງບໍ່ໄດ້ໄປໄກ ເຮົາແຮງເມື່ອຍຢູ່ ເຮົາແຮງຄ້ານຢູ່ ໄປໄກ. ມັດລະແສນ ແມ່ຖາມດຽວນີ້. ທຳມະດາແລ້ວ ຢູ່ເຊໂນ 90 ປາຍ. ຄາຊິໂນນີ້ເດ້. ຢູ່ເຊໂນ 90 ປາຍ 95 ພຸ້ນ ຢູ່ເຊໂນກໍໄດ້ ມາດຕະຖານເລີຍນະ ແສນໜຶ່ງຫະ ດຽວນີ້ນະ ມັນໄປສັງກໍໄດ້. ແມ່ນໆ. ມັນບໍ່ໄດ້ທຳມະດາຄືແຕ່ກີ້ເນາະ. ໂດຍ. ແຕ່ຄາວເຮົາຊື້ນະ 50 ພັນໜຶ່ງ ແຕ່ຄາວເຮົາເຮັດເຮືອນຫັ້ນນະ 25 ພັນ. ຢ່າຫຼຽວໜີແມ່ຖາວອນ ໂອ້ຍ ຫຼຽວໜີຈັ່ງໃດ. ມີແຕ່ວ່າຕີເປັນຕາໝາກດ້າມຄື ເອີຍ ຕາໝາກກອກບໍ່? ຕາໝາກກອກ. ມັນເປັນແນວໃດຕາໝາກກອກ? ມັນກໍເປັນແບບ ຄືກັນນີ້ແຫຼະ. ເອີ ຕີໄປນີ້ ຕີໄປແບບນີ້ແລ້ວກໍປ່ອຍ. ຄືແບບ ເອີ ອັນ ຕາໜ່າງນີ້ແຫຼະ ຄືອັນ ຊ່ອງລາຍການຕາໜ່າງນັ້ນແຫຼະ. ອັນເຂົ້າຫຼາມຕັດເນາະ. ແມ່ນໆໆ. ແມ່ນບໍ່? ເອີ ໃບນັ້ນກໍຄັກ ຂ້ອຍວ່າ ຂີ້ເຫຼັກ. ຄັກໆໆ ອັນໂຕທາງໜ້ານີ້ບໍ່ພາເຮັດໂຕນີ້ຮະ. ເຈົ້າ. ຂ້ອຍບໍ່ທັນໄດ້ໃຫ້ຕັ້ງ ເພາະວ່າຂ້ອຍຢາກຮູ້ວ່າເພິ່ນຊິໃຫ້ຂຶ້ນທາງນັ້ນພ້ອມ ທາງນີ້ພ້ອມບໍ່. ຄັນວ່າເພິ່ນໃຫ້ຂຶ້ນທາງດຽວ ເຮົາກໍຊິຂຶ້ນທາງດຽວ. ໂດຍ. ໂຕນີ້ ຕີນີ້ແລ້ວທາສີນີ້ ໂອ້ຍ ກວ່າເຮືອນຄົນລວຍ. ຄົນມີເງິນ ເຮືອນຄົນມີເງິນ ບໍ່? ແມ່ນແຫຼະ ນີ້ນະ ຊິຊວນລຸງໄປຊື້ນັ້ນກໍ ເອີ ເດີ ຍົກກັນໄປເບິດຄອບຄົວເນາະ ໄປ ໂດຍ ແຕ່ລະມື້ນະ. ຫຼານສາວໄຂ້ແຮງ. ເອີ ເອົາກະຕຸກໄປຫຍັງຊັ້ນນະ? ໄປຊື່ໆເລີຍ. ຊື້ນ້ຳຕາມຄາຊິໂນເດ້ ນ້ຳອະນາໄມ. ກະຕຸກອັນນີ້ເດ້ບໍ່? ກະຕຸກອັນນີ້ຫ້ອຍເອົາໄວ້ເລີຍເນາະ. ເອີ ດີໆໆໆ ມີແຕ່ແນວຄັກໆ ບາດນີ້ ວາງແຜນຊິເຮັດຫ້ອງນ້ຳ ເຮັດຈັ່ງໃດຈັ່ງໃດເດ້ນີ້. ເພິ່ນຊິເຮັດຫ້ອງນ້ຳໃຫ້ ແລ້ວກໍຮຽງກັບຫ້ອງ ເພິ່ນປ່ຽນໃຈແລ້ວ ເພິ່ນບໍ່ເຮັດແລ້ວ ອັນຫ້ອງເກັບຂອງຢູ່ນີ້ຫາ ເພິ່ນຊິເຮັດຕິດຫ້ອງນ້ຳໃຫ້. ເຈົ້າ. ເວລາໄວ້ເກັບ ອັນ ມີແນວເກັບແບບນັ້ນນີ້ນະ ໄປເກັບເຄື່ອງເກັບຂອງ. ຄົນຕ່າງປະເທດເພິ່ນມັກມີເຄື່ອງຫ້ອງເກັບຂອງເດ້. ແມ່ນ. ຄືແຕ່ເຮົາເອົາພາດໄປທົ່ວທີບເລີຍ ແຕ່ເຮົາ ຄືວ່າໄປສະນັ້ນກໍມີກະຕ່າ ໃສ່ກະຕ່າແບບ ເອີ ກະຕ່າ ແມ່ນ ຍາວໆນະ ກະຕ່າເຄື່ອງກະຕ່າຂອງໂລດ. ແມ່ນແລ້ວ ແບບວ່າຂອງເຮົາບໍ່ໄດ້ໃຊ້ ແບບເຄື່ອງມືຊ່າງອີ່ຫຍັງຫັ້ນນະ ມັນຈັ່ງບໍ່ເສຍ ເວລາເຮົາເກັບນະ ແນວເຮົາບໍ່ໄດ້ໃຊ້ ເຮົາຈັກໃຊ້ ເຮົາຈັ່ງໄປເອົາ ບາດນີ້ ເພິ່ນວ່າຈັ່ງຊັ້ນດອກ. ໂດຍ. ເຮົາລະຊິເຮັດໃຫ້ຕິດກັບຫ້ອງນ້ຳເລີຍ ເພິ່ນວ່າ. ຫ້ອງນ້ຳນີ້ກໍກໍ່ເອົາເດ້ ກໍ່ເອົາ ສາບພ້ອມ ທາສີນຳ ແລ້ວມັນຈັ່ງງາມ. ບລັອກແກ້ວກໍຕ້ອງໄດ້ໃສ່ເດ້ນີ້ເນາະ ມັນຈັ່ງຮຸ່ງ. ບໍ່ໃສ່ມັນຊິຮຸ່ງບໍ່? ຊ່ອງລົມ ໃສ່ຊ່ອງລົມເອົາ. ຂ້ອຍວ່າໃສ່ບລັອກແກ້ວນະສາມໜ່ວຍ ແລ້ວມາໃສ່ຫ້ອງເກັບຂອງອີກສາມໜ່ວຍ ແກັດໜຶ່ງວັນນີ້ຫົກໜ່ວຍແມ່ນບໍ່? ໂດຍ. ບລັອກແກ້ວ ບໍ່ເຮີ້ຍ ບໍ່ນາ ຫົກ ປະມານນີ້ ຫົກໜ່ວຍເນາະ. ເຈົ້າ. ຂ້ອຍເຄີຍຊື້ຢູ່ແຕ່ກີ້ຫະ. ທາງນີ້ກໍບໍ່ເຄີຍໃສ່ບລັອກແກ້ວ ຊ່ອງລົມ ຖາມແລ້ວບໍ່ຮູ້ເລີຍວ່າ ຊ່ອງລົມເຮົາກໍຕ້ອງສັ່ງມາພ້ອມດິນບລັອກເດ້ ກໍໃສ່ອັນລະສາມກໍພໍແລ້ວ ຫ້ອງລະສາມ ຫ້ອງເກັບຂອງກໍໃສ່ ເພາະວ່າມັນກະເທີນໄດ້ໃສ່ເດ້. ແມ່ນ ມັນຈັ່ງແຈ້ງ. ເອົາໃສ່ຊ່ອງລົມມາບໍ່? ຊ່ອງລົມເອົາໄປ ເຮົາວ່າຕ້ອງໃສ່ບລັອກແກ້ວພ້ອມ. ຊັ້ນກໍໄດ້ ເອົາອີກສາມ ຊ່ອງລົມມັນກໍແມ່ນຢູ່ດອກ ແຕ່ວ່າມັນແຈ້ງບໍ່ແຮງ. ຕິດຕາມເພິ່ນແລ້ວ ເພິ່ນເຮັດໄດ້ກໍໄດ້ແນວນັ້ນ. ບໍ່ແລ້ວ ອອກແຜນເດ້ ຂ້ອຍອອກແຜນ ຂ້ອຍອອກແຜນແນວໃດມັນງາມ ຂ້ອຍຊິສະເໜີເພິ່ນນະ ຖືກໃຈຂ້ອຍແລ້ວ ຂ້ອຍຈຶ່ງອອກແຜນສະເໜີເພິ່ນກໍໄດ້ ຄັນເພິ່ນເຫັນດີເຮົາກໍເອົາ ຄັນເພິ່ນວ່າ ໂອ້ຍ ບໍ່ເຫັນດີແລ້ວ ມັນບໍ່ງາມ ເພິ່ນກໍບອກເຮົາ ເຮົາກໍບໍ່ເອົາ ແບບນັ້ນນະ. ຊົງຄືແລ້ວບໍ່ນີ້? ຕັ້ງເຊັນແລ້ວນີ້ ຄືແຫຼະ ຄືໄປອີກເດ້ ຄັກແລ້ວເນາະ. ງາມ ຄືແຫຼະ ຈົນລາວຢາກປ່ຽນໃຈ ແບບຢາກເຮັດເຮືອນຄົວ ຢາກເປັນເຮັດຫ້ອງນອນອີກ. ບໍ່ໄດ້ເດ້ແບບນັ້ນ ວ່າເພິ່ນເຮັດນີ້ແລ້ວນະ ເພິ່ນຊິໃຫ້ມ້າງເຮືອນຫຼັງນ້ອຍລົງມາ ເພິ່ນວ່ານະ. ໂດຍ. ມັນໃຫ້ເດີ່ນມັນກວ້າງ ແລ້ວກໍ ພໍມີເດີ່ນໜ້າບ້ານເນາະ. ແມ່ນແລ້ວ. ມັນບໍ່ງາມໃນຕາເພິ່ນ ບໍ່ງາມໃນຕາເພິ່ນ ບໍ່ງາມໃນຕາເຮົາ. ແມ່ນແລ້ວ. ເວົ້າຊີ້ຊະ ເຮັດຫຍັງກໍເຮັດຕາມໃຈເພິ່ນໃດ໋ ໜຶ່ງມາໃຈບຸນ ສອງມາແລ້ວແມ່ນເພິ່ນ. ແມ່ນແລ້ວ. ລະດັບໜຶ່ງແລ້ວແມ່ນເພິ່ນໂລດ ສອງມາແລ້ວແມ່ນໃຈບຸນ ໃຈບຸນວ່າ ເອີ ສະອາດ ແລ້ວກໍສະອາດ. ເຫັນບໍ່ ອັນຂະໜາດເຮືອນປ້າແຕວລາວຍັງປູກໝາກມ່ວງຈົນໄດ້ກິນລະ ມ້າງເຮືອນອອກ ລາວກໍປູກໝາກມ່ວງ. ໂດຍ. ຕົ້ນໄມ້. ຂະໜາດຊິປູກໝາກມ່ວງລຽນກັນຈົນຮອດໂພນພຸ້ນລະ ປູກຫຼາຍປີເດ້ ໝາກນ້ອຍນະກະ ມ່ວງແກ້ວເນາະ. ໂດຍ. ກົກດຽວນະ ປູກຫຼາຍກົກແລ້ວມັນບໍ່ຍັງ. ເວລາມັນເປັນແບບວ່າຍາມປີກາຍນີ້ ໝາກມ່ວງ ປູກໄປແລ້ວກໍຕາຍ ປູກໄປແລ້ວກໍຕາຍ. ມັນແລ້ງ. ຂະນ້ອຍບໍ່ເປັນແນວນີ້ໃສ່ຫັ້ນ ໂອ້ຍ ເຄື່ອງປູກຫັ້ນບໍ່ຢາກເວົ້າ. ແມ່ນແລ້ວ ເສຍດາຍແຕ່ບໍ່ມີໄຟຟ້າ ປ້າບອນນີ້ ມັນມີໄຟຟ້ານະ ປູກຫຍັງກໍໄດ້ຢູ່. ກະຢ່າມັນ ທຳມະດາ. ຄັນໃຫ້ເພິ່ນຊ່ອຍເຮົາສ່ຳນີ້ກໍຖືວ່າ ແມ່ນ ໂອ້ຍ ພໍແຮງແລ້ວ ໜຶ່ງມາຍ່າງໄດ້ ລູກກິນເຂົ້າໄດ້ ເວົ້າໄດ້ ສ່ຳນີ້ກໍຖືວ່າສຸດແຫຼະ ສຸດແຜ່ນດິນແຫຼະ ສຸດແຜ່ນຟ້າແຫຼະ. ສຸດລະ ສຸດແລ້ວ. ໂອ້ຍ ຈັ່ງວ່າແທ້. ບໍ່ສຸດນີ້ໄດ໋ ເຈົ້າລຸກໄດ້ໄປເປັນ 4 ປີນອນ. ສຸດມົກສຸດໃຈບໍ່ ໄດ້ລຸກໄດ້ໄປເປັນວ່າ ສຸດມົກສຸດໃຈ ຈົນວ່າສຸດແຜ່ນຟ້າ ສຸດແຜ່ນດິນ. ເດ້ ຈານອອດໄດ້ຊິເປັນແທນເຈົ້າບັດນີ້. ຈານອອດລາວບໍ່ມີລູກມີເຕົ້າ ໄດ້ຢູ່ຜູ້ດຽວແທ້ໆເພິ່ນ. ບັດນີ້ມາອຸກໃຈນຳຫຼານນີ້ອີກ ມື້ຄືນຈົນອອກ ຢ້ານເພິ່ນເປັນແຮງ ຢ່າເອົາມານອນນຳກັນ. ລາວຢ່າລະບໍ່ ອັນລາວຢ່າຈັກມື້ແລ້ວກິນເຫຼົ້າ? ສອງສາມມື້ນີ້ແລ້ວ. ບໍ່ແມ່ນຂ້ອຍເວົ້າໃດ໋ນີ້ນະ ມັນເປັນຄວາມຈິງໃດ໋ ການກິນເຫຼົ້ານີ້ ມັນບັ່ນທອນສຸຂະພາບເດ້. ຊິໄປອ້ອແອ້ກໍມັນບໍ່ໄດ້ ບໍ່ໄດ້ແພ້ມັນກິນນະ. ທິດໜຶ່ງແລ້ວກໍບໍ່ໄດ້ກິນ ໂອ້ຍ. ໂອ້ ມື້ຊືນນັ້ນຂ້ອຍຍັງເຫັນໃນກະຕ່າຢູ່. ເອົາໄວ້ຊື່ໆ ເອົາໄວ້ຊື່ໆ ເອົາໄວ້ຕັ້ງຂາຍໃຫ້ຄົນບໍ່ ຫຼືວ່າຈັ່ງໃດ? ໄວ້ຊື່ໆ ກະຊ່າງຈ່ອຍໄດ້ຢ້ຳກິນຕະຫຼອດ. ເອີ ຈ່ອຍຢ້ຳກິນຕະຫຼອດ. ເອົາ ບໍ່ເປັນຫຍັງ ເບົາລົງ ເຮົາຢ່າບໍ່ໄດ້ໄວ ເຮົາກໍເບົາລົງເອົາ. ຂະນ້ອຍກໍໃຫ້ ເຈັບໂຊມາແລ້ວ ມັນຍາກລູກຫຼານຄືຫຍັງນີ້. ບໍ່ ວ່າຄວາມຈິງລົດຕ້ອງບໍ່ໄດ້ຢາກ ກໍເລີຍຕ້ອງໄປ ຕ້ອງບໍ່ໄດ້ຢາກ. ໂອ້ຍ ມື້ເຊົ້ານີ້ຂົ່ມເຫງກິນເຂົ້າ ເພິ່ນກໍກິນເຂົ້າຫຼາຍເຕີບໄດ໋ ມື້ຄືນສາມສີ່ເທື່ອໄດ້ກິນເຂົ້າ. ບໍ່ໄດ້ຢາກບໍ່ ຫຼືວ່າໃດ? ໄດ້ ແຕ່ວ່າຍາກ. ສະບາຍດີ ເອົາ ສະບາຍດີກ່ອນ. ສະບາຍດີ. ບໍ່ມີຕິບມີຕຶບໃຫ້ຂ້ອຍແດ່ບໍ່ມື້ນີ້? ບໍ່ມີ. ກໍເມົາມາລະຢາຍຕິບໃຫ້ຂ້ອຍຜູ້ລະ 50 ຄືມື້ນັ້ນນະ. ເດ້ ເລກເຈົ້າມັນອອກແລ້ວເຈົ້າບໍ່ຊື້. ເລກໃດ? ເລກລົດເຈົ້າ. ແມ່ນແຫຼະນະ 779 ເນາະ. ເຈົ້າບໍ່ໄດ້ຍິນບໍ່ ເພິ່ນວ່າ ໂອ້ຍ ຈະຂີ່ລົດເຈົ້າເດ້ ເຈົ້າບໍ່ໄດ້ຍິນ ເຈົ້າພັດໃສ່ໝວກກັນນັອກ ບໍ່ໄດ້ຍິນ. ເວົ້າແລ້ວເດ້ 779 ເດ້ ກໍວ່າ ເວົ້າຕອນໃດ? ເວົ້າຕອນມັນອອກນີ້ ເຈົ້າຖາມເພິ່ນນີ້ ແມ່ນບໍ່? ມື້ວານນີ້ ເພິ່ນເວົ້າບໍ່? ເພິ່ນເວົ້າວ່າ ເຈົ້າໃສ່ໝວກກັນນັອກແລ້ວເຈົ້າບໍ່ໄດ້ຍິນ. ສະແດງວ່າຂ້ອຍບໍ່ໄດ້ເລກເດັດ. ໂອ້ຍ ຊິບອກຄັກໆກໍບໍ່ ຂ້ອຍວ່າ ຂ້ອຍບໍ່ໄດ້ເລກເດັດແລ້ວຊັ້ນນະ. ເອົາ ບາດນີ້ດຽວຊິໄດ້ອັນນັ້ນກ່ອນເດີ ບາດນີ້ໄດ້ຂໍໂຕໄດ້ມື້ນີ້ ຂ້ອຍກໍໄດ້ເຂົ້າມາເບິ່ງໂຕນີ້ນີ້ ຕາຂ່າຍນີ້ ເອົາ 45 ເດີລຸງ ໂຕນີ້ກໍໄດ້ເດີ ນີ້ນະ ນີ້ ຄວາມກວ້າງ ກວ້າງຫຼາຍກໍບໍ່ຄັກ ແຄບຫຼາຍກໍບໍ່ດີ 45 ນະ ແຕ່ນີ້ນະ 45 ບໍ່ຮອດ 50 ດອກ ຖານະນີ້ 45 ແລ້ວນີ້ 40 ປາຍນີ້ ມັນຍັງກວ້າງແລ້ວ ພໍແລ້ວ ດັງໄຟຢູ່ບ່ອນນີ້ ລົມມາທາງນີ້ ສຸຄວັນອອກເລີຍ. ໂອເຄ ໂອເຄ ບັດນີ້ຂ້ອຍຊິໄປແລ້ວໄດ໋ນີ້ ກັບເດ້ບັດນີ້ ບໍ່ແມ່ນໄດ້ໄປກໍໄດ້. ໂດຍ. ດຽວມື້ໃຫ້ຕໍ່ຢູ່ ເພິ່ນລະຊິເອົາເງິນໃຫ້ເພິ່ນ. ໂດຍ ໂດຍ ໂດຍ. ເພິ່ນວ່າໃຫ້ນ້ຳໃຈຄ່າຕິດບານປະຕູໃຫ້. ໂດຍ. ຫັ້ນນະ ໃຫ້ແລ້ວ ອ້າຍຫຼໍ່ວານນີ້ ໃຫ້ອ້າຍຫຼໍ່. ໄດ້ຍິນຢູ່ເພິ່ນເວົ້າສູ່ຟັງ. ພໍໄດ້ຊື້ນັ້ນຊື້ນີ້ ຊື້ເຂົ້າ ເພິ່ນກໍໃຫ້ແມ່ 200,000 ເຮົາໄດ້ເງິນວ່າ. ນັ້ນແຫຼະນ້ຳໃຈ ຄັນມີນ້ຳໃຈເພິ່ນກໍມີນ້ຳໃຈ. ໂດຍ ໂດຍ. ເນາະ ເພິ່ນແຮ່ງບໍ່ຖິ້ມບໍ່ປະແຫຼະ. ໂດຍ ສາທຸ. ໂດຍ ໂອເຄ ບັດນີ້ເດີ ຈັ່ງໃດກໍຊິຂໍໂຕກ່ອນ ຂ້ອຍຊິຊວນພໍ່ລຸງໄປຊື້ເອົາໄມ້ຈັກສອງມັດ. ຂໍຂອບບຸນຂອບຄຸນຜູ້ມາໃຈບຸນ ທີມງານໝວກໃຈບຸນໝົດທຸກຜູ້ທຸກຄົນ ແລະຂໍຂອບຄຸນເຈ້ຈູລີ ທີ່ມາເບິ່ງມາແຍງຜູ້ຂ້າ ຂໍໃຫ້ເພິ່ນສຸກກາຍສະບາຍໃຈເດີ. ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ຄ ວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຜູ້ຂ້ານີ້ຄິດຮອດ ແຕ່ບໍ່ມີຫຍັງຝາກໃຫ້ ຝາກແຕ່ຄວາມຄິດຮອດເດີ ຖ້າວ່າຜູ້ຂ້າເວົ້າຜິດພາດປະການໃດກໍຂໍອະໄພຜູ້ຂ້າເດີ ສາທຸ. ໂດຍ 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 ອ່ະ ສອງມັດກໍພໍ. ສອງມັດໃຫ້ລາວໄປຊື້ໂລດແຫຼະ ໃຫ້ລາວໄປຊື້ ເອົາເງິນໃຫ້ເພິ່ນໄປຊື້ໂລດແຫຼະ. ແມ່ນບໍ່? ມີອີ່ຫຼີ ກະບໍ່ໄປ. ສອງມັດ ມີແຕ່ປາເງິນໃຫ້ລາວຊື້ແລ້ວກໍແລ້ວນະ ເອົາໄມ້ສອງຫ້າວະ. ກໍດຽວນີ້ນະ ຂ້ອຍນະ ເງິນໃນຖົງມີ 300,000 ແລ້ວຂ້ອຍຄິດວ່າຢາກໄປໂອນອອກນະ ດຽວນີ້ນະ ມັນເງິນ 300,000 ໂພດເດ້ ຄັນວ່າໃຫ້ເຫຼືອ 100,000 ຕິດຖົງໄປຕະລ່ອນຕະລ່ອນທົ່ວ ຄືວ່າຈະຈົກເງິນໄວ້. ດຽວແລ້ວຈັ່ງພິຈາລະນາ ຮະ? ອຸ້ມ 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 ໃຫ້ ນີ້ລະພີ່ນ້ອງເນາະ ເພິ່ນວ່າເອົາຫ້າທໍ່ພີ່ນ້ອງເນາະ. ນີ້ເດ້ ເຮົາຊິເຮັດຍາວໄປນີ້ ຫ້ອງນ້ຳຕັ້ງຢູ່ຫັ້ນ ເອົາຍາວມາທາງນີ້ນະ ຫ້ອງເກັບຂອງ ໂອເຄ ມັນກໍພໍດີແລ້ວລະພີ່ນ້ອງ. ເລີ່ມງາມແລ້ວ ໂອ້ ເປັນອີ່ຫຼີບ່າວໂອລິນີ້. ໂອເຄ ພີ່ນ້ອງ ຂອບບຸນຂອບຄຸນເອື້ອຍເດີ ທີ່ໃຫ້ບ່າວໂອລິເປັນສະພານບຸນໃຫ້ເນາະ. ເຮົາກໍເຮັດໃຫ້ດີທີ່ສຸດແຫຼະ ເຮົາກໍມາຈອບຊຸມື້ຊຸມື້ ພີ່ນ້ອງເອີຍ. ສະບາຍດີ.